ກັນເດີ ແກງເຫັດ. ໃຫຍ່ດີດອກ. ໄດ້ຢູ່. ໂອ້ ເຫັດປວກພີ່ນ້ອງ ມີແຕ່ດອກງາມ ພໍດີກຳລັງຫວານ ຂະໜາດ ມີແຕ່ດອກງາມເລີຍ. ເຫັດປວກລຸ້ນທຳອິດ ມີໂຕງາມ ມີແຕ່ຈຸ່ມໆງາມ. ກິນນຳກັນເດີມື້ແລງ ແກງເຫັດປວກ. ທີ່ດອກງາມ ເປັນກະສາມເລີຍ. ໃສ່ບໍ່? ບໍ່ໃສ່ບໍ່? ໃສ່ແລ້ວ. ປ່າທີ່ບໍ່ມີໃສ່ເນາະ. ນີ້ເປັນນົວ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ກິນແກງເຫັດປວກນຳກັນເດີພີ່ນ້ອງ ມື້ນີ້ເຮັດແກງເຫັດປວກ ມີແຕ່ດອກໃຫຍ່ໆງາມໆ ມີແຕ່ດອກຈຸ່ມໆ. ເຫັດປວກຊຸດທຳອິດຂອງປີ ມາລອງເບິ່ງ ມັນຊິແຊບບໍ່? ແຊບ. ຕອນທຳອິດ ມີການຕຳພິກ. ໄປ ສ່ວນປະກອບຂອງແກງເຫັດປວກກໍບໍ່ມີຫຍັງຫຼາຍ ມີແຕ່ໃບໝາກຮາກກັບຜັກຂະແຍງ ສ່ຳນີ້ກໍແຊບແລ້ວ. ແກງແບບບ້ານໆ ຄືບໍ່ເຂົ້າໃຈ. ໄດ້. ຈຸບູ ຈຸບູ ໃສ່ລົງໄປ ຂາມ ຂາມປຽກ ເພາະວ່າຖືກນ້ຳ. ຂີ້ຄ້ານລ້າງຄົກ ໄປເຮັດແນວນີ້ເອົາ. ເບິ່ງເຫັດປວກນີ້ມີແຕ່ດອກງາມ ມີແຕ່ດອກອວບໆ ຕຸ້ຍໆ ອວບໆ ງາມໆ. ເຮັດແກງແຊບໆ ມື້ນີ້ ກິນແຊບໆ ໃຫ້ເບິ່ງ ເບິ່ງນຳກັນເດີ ວ່າມັນຊິອອກມາເປັນແບບໃດ ແກງເຫັດປວກ. ຊີມພີ່ນ້ອງ ຊີມແກງເຫັດ. ທັງຫວານທັງກອບ ໃໝ່ໆ ສົດໆ. ກິນວອມຖ້າ. ໃຫຍ່ດີດອກ. ຫວານໆ ຫວານ ຫວານເດີ ກິນນຳກັນເດີ ແກງເຫັດ. ເຫັນມີນ້ຳໄຫຼເລີຍນະ. ສຸດຍອດ ພີ່ນ້ອງເອີຍ.